ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທ ຫຼືວ່າທາງຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ້ານນາອີກແລ້ວເນາະ. ມື້ນີ້ກະຊິພາພໍ່ແມ່ພີ່ນ້ອງມາຢ້ຽມຢາມຖາມຂ່າວທາງເຮືອນເອື້ອຍຫຼ້າເນາະ, ເພາະວ່າເຂົ້າໄປເລີຍເນາະ, ເຂົ້າໄປທາງບ້ານເອື້ອຍຫຼ້າເລີຍເນາະພີ່ນ້ອງ, ເຂົ້າໄປຮັບຊົມກັນເລີຍ. ບໍ່ຮູ້ວ່າເອື້ອຍຫຼ້າເພິ່ນຊິຢູ່ເຮືອນຫຼືບໍ່ເນາະ, ເພິ່ນຄືເຮືອນເອື້ອຍຫຼ້າເພິ່ນເນາະ, ຄືຊິແມ່ນເນາະ. ໂອ້ ທາງນັ້ນກໍເສົາເຮືອນເອື້ອຍຫຼ້າ. ສະບາຍດີແມ່. ໃສທາງເອື້ອຍຫຼ້າເພິ່ນຢູ່ທາງໃດ? ຢູ່ໃນພຸ້ນເນາະ. ສະບາຍດີເອື້ອຍ. ລູກບໍ່ນີ້? ໂດຍ. ລູກຫຼ້າ. ນັ້ນແຫຼະ. ໄປແມ່ນອັນ ແລ້ວປູກຕົ້ນໄມ້. ເຮືອນເຈົ້າບໍ່ທີ່ຕັ້ງເສົານີ້? ໂດຍ ແມ່ນແຫຼະ. ເຮົາລົດຍັງບໍ່ເຄີຍມາ. ໂດຍ. ຈຳບໍ່ໄດ້ປານໃດ, ມາເລື້ອຍຢູ່ຫັ້ນ ຈຳບໍ່ໄດ້, ມາກາຍຜ່ານໄປເລື້ອຍຢູ່. ໂດຍ. ເພາະວ່າມາຫຼິ້ນບ້ານໂພນສິມເດ້ ພີ່ນ້ອງຢູ່ນີ້. ໂດຍ. ໃສສະຜົວເອື້ອຍເດ້? ບໍ່ໄດ້ຢູ່ນຳກັນ. ໂດຍ. ແຍກທາງກັນດົນເຕີບແລ້ວເນາະ. ອໍ. ແຕ່ ໂດຍ ໂດຍ. ຕອນແລກກໍປະກັນຕັ້ງແຕ່ ແຍກທາງກັນຕັ້ງແຕ່ຖືພາ. ໂດຍ. ແລ້ວເພິ່ນກໍມາຢ້ຽມລູກເພິ່ນຕອນລູກເພິ່ນໄດ້ປີປາຍແລ້ວເນາະ. ແລ້ວກໍໄປ. ອັນນີ້ນະ ມີລູກຢູ່ຈັກຄົນເກາະ? ສາມຄົນ. ອໍ ໂດຍ. ພຸ້ນກໍແມ່ນເນາະ? ໂດຍ ແມ່ນແຫຼະ ແມ່ນມາສອງແລ້ວ. ໂດຍ. ທາງນັ້ນກໍລູກສາວເພິ່ນເນາະພີ່ນ້ອງ. ອັນຜູ້ນັ້ນໃຫຍ່ ໃຫຍ່ ຄືຊິຫ່າງກັນເຕີບເນາະ. ໂດຍ. ມັນມີອ້າຍ ມັນມີນ້ອງມັນອີກເດ້. ໂອ້ ໂດຍ ໂດຍ. ຜູ້ຊາຍນັ້ນເດ້. ເຮົາມາມື້ນີ້ກະບໍ່ມີຂອງຝາກຂອງຕ້ອນເອື້ອຍຫຼາຍປານໃດເນາະ. ໂດຍ. ໜ້ອຍໜຶ່ງ. ໂດຍ. ພໍໄດ້ປີ້ງສູ່ນ້ອງເພິ່ນກິນ. ໂດຍ. ປາພີ່ນ້ອງເອີຍ. ໂດຍ. ຊື້ມາ 10 ພັນນະ ຕິດລົດມາ. ເຮົາກະບໍ່ມີເວລາວ່ານັ້ນ ມັນຢາກຄືວ່າຄ່ຳໆມານະ. ໂດຍ. ກໍເລີຍພ້າວໆ ໂດຍ. ກໍວ່າຊິເຕີມເງິນກໍຮອດບໍ່ໄດ້ແວ່ຊ້ຳ ໂທລະສັບກໍໄດ້ ພ້າວຢາກມາ ເພາະວ່າຄືຄ່ຳໆໄວແທ້ຕົວະ. ເປັນໄດ້ເປັນຫວັດບໍ່ດຽວນີ້? ເດ້. ກິນສົ້ມ ສ່ວງເລີຍ. ໂດຍ. ມີຫຍັງກິນແລງມື້ນີ້? ໄດ້ປາເຈົ້ານີ້. ໂດຍ. ມີໄດ້ປາເຈົ້າເລີຍ. ຢ້ານວ່າ ຢ້ານວ່າມີແນວອື່ນອີກ. ໂດຍ ຍັງບໍ່ທັນໄປຫາຊ້ຳນະ. ເພິ່ນມາແຕ່ມາບັດຕະຫຼາດເພິ່ນກະເພິ່ງເປີດຫັ້ນນະ ກະເລີຍຟ້າວໆມາແດ່. ຝົນຕົກແລ້ວ. ນີ້ເຮົາຂໍອະນຸຍາດເລາະເບິ່ງ ໂດຍ ເດີ່ນບ້ານເຈົ້າແດ່ເດີເອື້ອຍ. ໂດຍ. ໂດຍ ໂດຍ. ນະ ພໍ່ແມ່ພີ່ນ້ອງ ດຽວຊິພາເລາະເບິ່ງເດີ່ນບ້ານຂອງເອື້ອຍຫຼ້າເນາະ ເພາະວ່າການກໍ່ສ້າງເຮືອນເພິ່ນກະໄດ້ໄປຂັ້ນຕອນໜຶ່ງແລ້ວເນາະ ໄດ້ຕັ້ງເສົາເທຄານແລ້ວເນາະ ໄດ້ ຊ່າງເພິ່ນກໍໄດ້ເອົາດິນເຂົ້າບໍ ເຮັດຄານກັນເຈື່ອນນັ້ນເນາະ. ນີ້ກະບ່າວນະກໍບໍ່ຮູ້ຄືກັນເນາະ ເພາະວ່າບໍ່ຄ່ອຍຖະໜັດກັບເລື່ອງແບບນີ້ເນາະພີ່ນ້ອງ. ອັນນີ້ຄືຊິແມ່ນບລັອກຂອງເອື້ອຍຫຼ້າເນາະ. ພີ່ນ້ອງເອີຍ ມືດຄຶ້ມແລ້ວກໍຝົນຍິບບາດນີ້ພີ່ນ້ອງເອີຍ ຄືຊິໄດ້ອັນຕາກຝົນແຫຼະເນາະຕອນນີ້. ໂທ້ ກອງດິນເພິ່ນເຫຼືອບໍ່ນີ້? ເພາະວ່າມັນຍັງບໍ່ຍຸບເນາະພີ່ນ້ອງ ທາງເຮືອນເອື້ອຍຫຼ້າເພິ່ນ. ບໍ່ເຄີຍເຂົ້າມາເລາະເບິ່ງເນາະ. ໂອ້ ດຽວຂຸມຫຍັງເດ້ນີ້? ຄືຊິແມ່ນຂຸມຫ້ອງນ້ຳເນາະພີ່ນ້ອງ ຄືຊິແມ່ນຫຼຸມຫ້ອງນ້ຳທີ່ວ່າເຄີຍເຫັນໃນຄລິບບ່າວເທ່ ຫຼືວ່າບ່າວພາມີແດ່ເນາະ. ຂຸມນີ້ນະເນາະ ຄືຊິແມ່ນຂຸມເຂົາເຈົ້າຂຸດຫ້ອງນ້ຳ ເພາະວ່າເຮົາກໍເຫັນແຕ່ໃນຄລິບບ່າວເທ່ ທັງຄລິບບ່າວພາມີຫັ້ນນະພີ່ນ້ອງ. ໂອ້ ກະຊິປະມານແມັດ 2 ແມັດນີ້ແຫຼະເນາະ ຄວາມເລິກເນາະ ຄວາມກວ້າງກໍຊິໝົງແມັດ 150 ເນາະ ໝົງແມັດ 50 ຫຼືວ່າແມັດ 20 ເນາະ. ຢູ່ທາງຂ້າງເຮືອນເອື້ອຍຫຼ້າເອງເນາະ ຂຸມກໍໄດ້. ພຸ້ນກະກອງບລັອກເນາະ ຄືຊິເປັນກອງບລັອກທີ່ວ່າກະກຽມໃສ່ ຊິກໍ່ຝາເຮືອນໃຫ້ເອື້ອຍເພິ່ນເນາະ. ທາງ າງນັ້ນກະແມ່ນກອງບລັອກຄືກັນເນາະພີ່ນ້ອງ. ທາງນັ້ນກະຄືຊິເປັນແມ່ຂອງເອື້ອຍຫຼ້າເພິ່ນເນາະ ຍາຍຄົນໜຶ່ງ ເພິ່ນກະກັບລູກສາວສາມຄົນເນາະພີ່ນ້ອງ. ເພາະວ່າທາງເອື້ອຍຫຼ້າເພິ່ນກະສູ້ຊົນເນາະ ກະຂະຫຍັນເນາະ ເປັນຄົນດຸໝັ່ນ ຍອມຮັບເພິ່ນເນາະ ເພາະວ່າເພິ່ນສູ້ຊົນຂະໜາດ ເພາະວ່າເຄີຍເຫັນແຕ່ໃນຄລິບເນາະ ທີ່ຜ່ານມາກະໄດ້ ໜ້າຢູ່ເນາະພີ່ນ້ອງ ທີ່ເພິ່ນກະ ບັນຍາກາດກະ ຈັກຊິວ່າຈັ່ງໃດເນາະ ທຳມະຊາດດີເນາະພີ່ນ້ອງ. ໝ່ອງພັກໝ່ອງເຊົາຂອງເອື້ອຍຫຼ້າກະຊິເປັນກະຕ໊ອບ ມີຜ້າຢາງຂັງເນາະ ຜ້າຢາງກັ້ນ ກັນລົມກັນຝົນກັນແດດເນາະພີ່ນ້ອງ. ກະຕ໊ອບໜ້ອຍໜຶ່ງ ວ່າເຮືອນເພິ່ນກະຍັງບໍ່ທັນສຳເລັດເທື່ອເນາະ. ເພາະວ່າຕອນນີ້ກະຍັງບໍ່ໄດ້ເທພື້ນຊ້ຳເນາະ ກຳລັງເອົາດິນເຂົ້າ ຫຼືວ່າເພິ່ນລໍໃຫ້ດິນມັນໂຍກກ່ອນບໍ່ ແນວໃດເນາະ. ທາງເອື້ອຍເພິ່ນກະຄືຊິຕໍ່ສາຍຢາງເອົາມາຫົດບໍ່ ແນວໃດ. ສະຖານທີ່ເພິ່ນກະໜ້າຢູ່ເນາະພີ່ນ້ອງ ເພາະວ່າທຳມະຊາດດີເນາະ ເພາະວ່າມີສວນເນາະ ຮອບໆນີ້ກະມີຕົ້ນໄມ້ ວິວດີເນາະພີ່ນ້ອງ ວິວດີ ເປັນຕາຮັກ ຄືວ່າເໝາະເລີຍເນາະ. ແບບສະຖານທີ່ເພິ່ນແບບຢູ່ແບບລຽບງ່າຍເນາະ ແບບສະບາຍໆເລີຍເນາະ ງຽບດີເນາະ ເພາະວ່າເພິ່ນກະຢູ່ຫ່າງໃນເມືອງແດ່ໜ້ອຍໜຶ່ງເນາະ. ສຳລັບບ່າວນະມັກແບບນີ້ເນາະ ມັກສະຖານທີ່ງຽບໆແບບນີ້ ເພາະວ່າໂອເຄດີເນາະ. ດຽວຊິເຂົ້າໄປລົມນຳເອື້ອຍຫຼ້າອີກເທື່ອໜຶ່ງ. ໂອ້ຍ ຝົນກະຕົກຍິບໃສ່ແລ້ວເນາະ. ລໍຫຍັງນີ້ເອື້ອຍ? ຮະ? ລໍຫຍັງບັດນີ້ເຮືອນເຈົ້ານີ້? ມີແຕ່ມາລໍບ່າວຊຽງເລີຍມາ. ມີແຕ່ດິນກະເອົາເຂົ້າແລ້ວແຫຼະເນາະ. ໂດຍ. ຫຼືວ່າຖ້າມັນແຈບອີກບໍ່? ໂດຍ ຊິມາໃຫ້ ຖ້າຝົນບໍ່ຕົກແຮງກະຊິມາ. ເອີ ຊິເອົານ້ຳມາ. ໂດຍ ໂດຍ ໂດຍ. ຕອນນີ້ກະຫຼົບຝົນເນາະພີ່ນ້ອງ ເຂົ້າມາຫຼົບຝົນຢູ່ທາງຕາລ່າງເຮືອນຜູ້ໃດບໍ່ຮູ້ເນາະ ເຮືອນນ້ອງທົງບໍ? ເອີ ຜົມກະບໍ່ຮູ້ວ່າເຮືອນໃຜເນາະພີ່ນ້ອງ. ດຽວນີ້ດຽວຊິມາລົມນຳນ້ອງໂຊກເນາະ. ສະບາຍດີນ້ອງໂຊກ. ໂດຍ ສະບາຍດີ. ໂອ້ຍ ໜ້າຮັກແທ້. ນ້ອງຫຍັງນີ້? ນ້ອງນ້ຳຝົນ. ນ້ອງນ້ຳຝົນ. ໂອ້ຍ ຕົກໃສ່ອ້າຍເລີຍຕອນນີ້. ສະບາຍດີເດີຫຼານ. ສະບາຍດີ. ໂອ້ຍ ໄອແທ້ເນາະ. ໜາວບໍ່ຫຳ? ຫຶ? ເອີ ນ້ອງຜູ້ນີ້ຄືໄອແທ້ເນາະ. ນ້ອງກິນເຂົ້າທ່ຽງກັບຫຍັງມື້ນີ້ຮະ? ເຂົ້າກິນປາເຕ້. ກິນປາເຕ້. ໂດຍ. ກິນກະທິປາເຕ້ເພິ່ນນະ. ເອີ ຂາມມາຍັງວະ? ຍັງເນາະ ຂາມ. ດຽວເອົາມາໃຫ້ ດຽວຊິເອົາໝາກຂາມມາໃຫ້ນ້ອງໂຊກກິນເນາະ ໝາກຂາມຫວານ. ໄປເອົາດູຫາປາເທ ຢູ່ທາງຫຼັງພຸ້ນເດີ. ກຳເອົາມາກະໄດ້ ເພາະວ່າຂ້ອຍຖອກເອົາຖົງຢາງມັນ. ນ້ອງໂຊກຂັບລົດເປັນບໍ່ນີ້? ເປັນແຕ່ຊາເລັ້ງ. ຮະ? ຂັບເປັນແຕ່ຊາເລັ້ງ. ໂດຍ. ຊາເລັ້ງຄັນນີ້ບໍ່? ບໍ່ ໂດຍ. ໂອ້. ຊາເລັ້ງນີ້ລະ. ສະແດງວ່ານ້ອງໂຊກນີ້ເກັ່ງບໍ່ທຳມະດາເນາະພີ່ນ້ອງ. ສາມາດຂັບຊາເລັ້ງໄດ້. ນ້ອງໂຊກຂັບລົດໄດ້ຈັກປີແລ້ວ ຫຼືວ່າຫາກະຮຽນຂັບບໍ່? ເອີ ໂດຍ ເພິ່ນໄດ້ ບຸນເລີຍ. ນ້ອງໂຊກກະຂັບຊາເລັ້ງກໍໄດ້ເນາະເພິ່ນນະ. ບໍ່ສຸກປານໃດໝາກຂາມ. ໝາກຂາມຫວານນ້ອງໂຊກ. ໝາກຂາມຫວານກໍບໍ່ເປັນຫຍັງດອກ ມັນຍັງບໍ່ສຸກປານໃດ. ອ້າຍກໍບໍ່ມີຫຍັງໃຫ້ກິນສົ້ມ ກິນໝາກຂາມຫວານນີ້ແຫຼະ ບໍ່ສົ້ມດອກ ເພາະວ່າອ້າຍກໍກິນເບິ່ງແລ້ວ ເພາະວ່າ ນ້ອງຝົນ ນ້ອງຄົນນີ້ນ້ອງຫຍັງນີ້? ຮະ? ນ້ອງໄອ້ທົງ ຊື່ແນວໃດ? ນ້ອງສາວຂອງນ້ອງທົງເພິ່ນເນາະ ນ້ອງຫຼ້ານ້ອຍ. ໂອ້ ເພາະວ່າເຮົາກໍຍັງບໍ່ຄຸ້ນເຄີຍເນາະ ເພາະວ່າບໍ່ຮູ້ວ່າຜູ້ໃດເປັນຜູ້ໃດເນາະ. ນີ້ຄືນ້ອງສາວນ້ອງທົງ ນ້ອງສາວຂອງນ້ອງທົງເນາະ. ອັນນີ້ນ້ອງໂຊກຂອງລູກເອື້ອຍຫຼ້າບໍ? ລູກໃຜ? ເອີ ລູກເອື້ອຍຕຸກ. ນ້ອງແອນ້ອຍ ຈຳບໍ່ໄດ້. ນີ້ນ້ອງແອນ້ອຍ ປັນກັນກິນເດີ. ຝົນກໍຕົກແບບນີ້ ໂອ້ ນ້ອງໆເພິ່ນພາກັນຫຼິ້ນຢູ່ເນາະ. ກໍບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ. ທ່ານຜູ້ຊົມເອີຍ ຍັງບໍ່ຮູ້ຊື່ປານໃດເນາະ ວ່າຜູ້ນັ້ນຜູ້ນີ້ເປັນໃຜກໍໄດ້. ກໍສຳລັບຄລິບນີ້ກໍ ທາງມານະນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມເນາະ. ກ່ອນອື່ນກໍຂໍຂອບມຸກຂອບໃຈນຳບັນດາທ່ານເບິດທຸກທ່ານ ຫຼືວ່າຊິຢູ່ໃສກໍຕາມເນາະ ຢູ່ທາງຕ່າງປະເທດກໍດີເນາະ ຫຼືວ່າພາຍໃນປະເທດກໍດີເນາະ ທີ່ເຂົ້າມາຮັບຊົມ ທີ່ເຂົ້າມາຕິດຕາມ ຕ້ອງຂໍຂອບຄຸນຂອບຄຸນນຳເບິດທຸກທ່ານເນາະ. ເອົານະ ກໍຊິໄດ້ຂໍຈົບຄລິບພຽງສ່ຳນີ້ເນາະ. ສະບາຍດີ.